ແລ້ວສະບາຍດີ, ຂ້າພະເຈົ້າຊື່ ຂວັນຟ້າ ສິລິພອນ ເປັນໜຶ່ງໃນຄົນທີ່ອອກແບບໂຄງການກັບບ້ານກັນ. ແນວຄວາມຄິດຫຼັກໆຂອງໂຄງການກັບບ້ານກັນ ກໍຄືການໃຫ້ທຶນຂະໜາດນ້ອຍ ຈຳນວນປະມານ 8 ລ້ານກີບຕໍ່ທຶນ ໃຫ້ນັກສຶກສາຢ່າງຕ່ຳສອງຄົນ, ຄົນໜຶ່ງຕ້ອງມາແຕ່ວຽງຈັນ, ອີກຄົນໜຶ່ງຕ້ອງມາແຕ່ຕ່າງແຂວງ. ແລ້ວສອງຄົນນີ້ເນາະ ຕ້ອງໄດ້ເບິ່ງວ່າເຮົາຈະມີໂອກາດທີ່ຈະກັບໄປບ້ານເກີດຂອງໝູ່ທີ່ມາແຕ່ຕ່າງແຂວງ ເພື່ອເຮັດກິດຈະກຳໃດໜຶ່ງບໍ່ ທີ່ກ່ຽວກັບເລື່ອງຂອງກະສິກຳ, ຫັດຖະກຳ ຫຼືວ່າເປັນໂຄງການທີ່ເສີມສ້າງມຸມມອງ ຫຼື ທັດສະນະຄະຕິຂອງຊາວບ້ານ ໃຫ້ພັດທະນາບ້ານເກີດໃຫ້ດີຂຶ້ນ. ຈຸດປະສົງຫຼັກໆຂອງໂຄງການນີ້ມີສາມອັນເນາະ. ອັນທີໜຶ່ງແມ່ນເພື່ອໃຫ້ນັກສຶກສາເຫຼົ່ານີ້ໄດ້ມີໂອກາດເຂົ້າເຖິງການປະຕິບັດຕົວຈິງ ເພື່ອສ້າງປະສົບການ ແລະ ປະສົບການນີ້ຈະຊ່ວຍໃຫ້ເຂົາເຈົ້າໃນການເອົາກັບໄປນຳໃຊ້ໃນການຮຽນການສອນຂອງເຂົາເຈົ້າ ເພື່ອຈະໄດ້ເຂົ້າໃຈບົດຮຽນໃຫ້ມັນເລິກເຊິ່ງຂຶ້ນ. ສອງແມ່ນ ເປັນຫຍັງຄືເອົາສອງກຸ່ມນີ້ເນາະມາຢູ່ນຳກັນ? ເພາະວ່າເຮົາຢາກໃຫ້ທັງຄົນຢູ່ໃນວຽງຈັນເຫັນສະພາບຕົວຈິງ ແລະ ຄວາມແຕກໂຕນທາງດ້ານເສດຖະກິດ ແລະ ສັງຄົມຂອງກຸ່ມຄົນທີ່ມີຄວາມຫຼາກຫຼາຍໃນສັງຄົມເຮົາ ແລະ ອີກຢ່າງໜຶ່ງ ຢາກໃຫ້ກຸ່ມຄົນທີ່ນັກສຶກສາມາແຕ່ຕ່າງແຂວງນັ້ນໄດ້ເຂົ້າໃຈວ່າ ໂອກາດຂອງຕົວເອງຢູ່ໃນທ້ອງຖິ່ນກໍມີຄືກັນ. ສະນັ້ນ ຖ້າວ່າສອງຄົນນີ້ເຮັດວຽກນຳກັນ ມັນຈະເຮັດໃຫ້ການມຸມມອງ, ການແລກປ່ຽນເລື່ອງທຸລະກິດ, ເລື່ອງສັງຄົມຈະດີຂຶ້ນ ແລະ ເຮົາຈະໄດ້ເຂົ້າໃຈກັນຫຼາຍຂຶ້ນ. ແລະ ຈຸດປະສົງທີສາມ ແມ່ນເພື່ອສອນນັກສຶກສາເຫຼົ່ານີ້ກ່ຽວກັບທັກສະຂອງເລື່ອງຂອງການບໍລິຫານໂຄງການເນາະ, ເປັນເລື່ອງຂອງການທັກສະຊີວິດທີ່ຈະຕ້ອງໄດ້ໃຊ້ເພື່ອແກ້ໄຂບັນຫາຫຼາຍໆຢ່າງທີ່ເກີດຂຶ້ນຢູ່ໃນໂຄງການຕົວຈິງ. ຄືສິ່ງເຫຼົ່ານີ້ແມ່ນເຄື່ອງມືທີ່ຈະຊ່ວຍເຂົາເຈົ້າໃນການລິເລີ່ມອັນໃດອັນໜຶ່ງໃນອະນາຄົດ. ສະນັ້ນ ຖ້າເຮົາເບິ່ງແບບພາບລວມແລ້ວ ເຮົາຈະເຫັນວ່າໂຄງການກັບບ້ານກັນນີ້ ໃຫ້ທັງມຸມມອງເນາະ, ໃຫ້ທັງປະສົບການຕົວຈິງ ແລະ ໃຫ້ທັງທັກສະແກ່ນັກສຶກສາກຸ່ມນີ້ ເພື່ອຈະໄດ້ຊ່ວຍເຂົາເຈົ້າໃນອະນາຄົດ ໃນການສາມາດພັດທະນາຊຸມຊົນຂອງຕົວເອງໄດ້. ແລະ ເຮົາເຊື່ອວ່າບໍ່ມີໃຜດອກທີ່ສາມາດພັດທະນາຊຸມຊົນຂອງເຮົາໄດ້ດີກວ່າເຮົາເອງ. ນ້ອງຢາກພັດທະນາຕົວເອງ ຈາກເປັນຄົນທີ່ແບບບໍ່ກ້າເວົ້າກ້າວ່າ ເປັນຄົນທີ່ຂີ້ອາຍ. ຊ່ວຍເຫຼືອສັງຄົມ ແລ້ວກະໃຫ້ໂອກາດນັກສຶກສາໃນການເຮັດໂຄງການ. ມັນເຖິງວ່າມັນຈະບໍ່ໃຫຍ່ ແຕ່ມັນໃຫຍ່ສຳລັບນັກສຶກສາຫຼາຍ. ມັນໜ້າສົນໃຈ ຖ້າເຮົາໄປເຮັດໂຕນີ້ກ່ອນ ເວລາເຮົາຮຽນ ເຮົາອາດຈະໄດ້ປະສົບການມາໝູນໃຊ້ໃນບົດຮຽນຫຼາຍຂຶ້ນ. ບ້ານຂອງຜູ້ທີ່ຈະລົງໄປນັ້ນ ເປັນເຮັດກ່ຽວກັບການກະເສດ ເລີຍວ່າລອງເອົາປຸ໋ຍຊີວະພາບເຂົ້າໄປເບິ່ງ ເພື່ອຈະຊ່ວຍເພິ່ນໄດ້. ຄວາມຫຍຸ້ງຍາກໃນການລົງເຮັດກິດຈະກຳ ແບບວ່າກ່ອນທີ່ເຮົາຈະລົງໄປມື້ດຽວເນາະ ຂົວທີ່ຈະຂ້າມໄປມັນຫັກ ແບບມັນເກີດແບບພາຍຸເຂົ້າ ແລ້ວແບບນ້ຳຫຼັ່ງມາຫຼາຍ ກໍເຮັດໃຫ້ຂົວມັນລົ້ມ ຂົວມັນຫັກ ກໍເລີຍຕັດສິນໃຈຂໍຄວາມຊ່ວຍເຫຼືອຈາກລຸ້ນເອື້ອຍຊະ ເພາະວ່າເພິ່ນກໍມີພາຫະນະສາມາດພາໄປໄດ້ເນາະ ເປັນເກັງນ້ອຍ. ຕິດຕໍ່ປະຊາສຳພັນກັບບ້ານເອງ ມັນຄ່ອນຂ້າງທີ່ວ່າມັນຈະມີບັນຫາ ເພາະວ່າເຮົາເປັນມືໃໝ່ ເຮົາກໍໄດ້ມີການແກ້ກັນ ກໍຄືໃຫ້ທີມເຮົາເກັບກອງຂໍ້ມູນທີ່ວ່າເຮົາຕ້ອງການ ທີ່ວ່າຕົວໃດທີ່ວ່າບ້ານມັນຂາດໄປ ເຮົາກໍລົງໄປເອົາດ້ວຍຕົວເອງ. ຄວາມປະທັບໃຈຕອນລົງເຮັດກິດຈະກຳ ປະທັບໃຈທີ່ວ່າເຂົາເຈົ້າໃຫ້ຄວາມສົນໃຈທາງດ້ານນີ້ ທີ່ຜ່ານໆມາເນາະ ບໍ່ເຄີຍມີການເຜີຍແຜ່ທາງດ້ານປຸ໋ຍຊີວະພາບລົງມາເລີຍ. ເຮົາເຮັດມາພາຍໃນ 3-4 ເດືອນ ກໍທີມກໍຜ່ານໄປໄດ້ ປະທັບໃຈໃນທີມເຮົາເອງ ແລ້ວກໍໃນຕົວເອງເລີຍວ່າ ເຮົາສາມາດທີ່ຈະເຮັດໄດ້. ກິດຈະກຳຕຳແຜ່ນຊິ້ນນັ້ນນະ ເຫັນອີ່ແມ່ເຮັດແຕ່ນ້ອຍໆພຸ້ນແຫຼະ ອັນຕຳແຜ່ນຊິ້ນນັ້ນນະ ແບບວ່າລາວໄປຂາຍກໍພໍໄດ້ຊື້ອັນເຄື່ອງໃຊ້ຂອງສອຍເຂົ້າມາໃນເຮືອນຫັ້ນນະ. ຂໍ້ຫຍຸ້ງຍາກຊ່ວງກະກຽມ ມັນຈະເປັນແບບວ່າລາຄາທີ່ເຮົາໄປໃຊ້ຈ່າຍຕົວຈິງ ມັນຈະແບບວ່າບໍ່ຕົງກັບແຜນທີ່ເຮົາຂຶ້ນ ຈະປຶກສາກັນ ຖາມກັນ ແລ້ວກະມັນສາມາດຕັດອອກໄດ້ບໍ່ ຕັດປະລິມານ ແລ້ວກະເພີ່ມອັນສິ່ງອື່ນເຂົ້າມາແທນ. ຕອນເຮັດກິດຈະກຳຫັ້ນ ອຸປະກອນເຮົາບໍ່ພໍ ຄືໝໍ້ເຮົາກໍບໍ່ໄດ້ກຽມໄປ ສະບູອັນຊັກໄໝຫັ້ນ ເຮົາກໍບໍ່ໄດ້ຊື້ ຕ້ອງໄດ້ເອົາຂອງອີ່ແມ່ໃຊ້ ແລ້ວກໍຕ້ອງໄດ້ຖິ້ມເລີຍ ຕົວນັ້ນເດ້. ຄວາມປະທັບໃຈ ມິດຕະພາບດີໆ ແບບວ່າຈະບໍ່ພຽງແຕ່ໃນກຸ່ມເຮົາເອງ ແບບກຸ່ມອື່ນໆ ເຖິງເຮົາຈະແບບວ່າດົນໆມາເຫັນໜ້າກັນ ກໍຍັງແບບວ່າທັກທາຍ ແບບວ່າຖາມຫ າມໄຖ່ວ່າສະບາຍດີບໍ່. ມີປະທັບໃຈວ່າ ກິດຈະກຳເຮົາກໍໜ້າສົນໃຈເດ້ເນາະ ຊາວບ້ານກໍພາກັນຮຽນຫຼາຍນະ ເຂົາເຈົ້າກໍສົນໃຈ. ຫຼັງຈາກມາຢູ່ບ້ານ ສົມມຸດວ່າຝຶກອົບຮົມໃຫ້ເຂົາເຈົ້າມື້ນີ້ແມ່ນບໍ່ ເຂົາເຈົ້າສືບອັນສາມເທື່ອແລ້ວ ແມ່ໄປເກັບຄລິບໃຫ້ເຂົາເຈົ້າ ໄປບອກເຂົາເຈົ້າເກັບຄລິບໃຫ້ ແລະອີກສອງສາມມື້ ເຂົາເຈົ້າເມືອພູນແລ້ວ ເຂົາເຈົ້າກໍໄປຊື້ເຄື່ອງຫຸງມາພ້ອມຫັ້ນນະເລີຍ. ບາງຄົນເຂົາເຈົ້າກໍບໍ່ຊື້ ເຂົາເຈົ້າກໍເອົາຂອງເຂົາເຈົ້າມາຕຳນະ. ໄອເດຍໂຕນີ້ກໍແມ່ນຂອງພິມມະໄຈແຫຼະ ໂດຍພໍ່ລາວກັບອ້າຍລາວເຄີຍພາຄົນແຖວຄຸ້ມບ້ານນະເຮັດປຸ໋ຍຊີວະພາບ ແລະແບບມັນໄດ້ຜົນດີ. ຕອນທຳອິດເນາະ ແຈ້ງກັບອາຈານວ່າໃຫ້ອາຈານນະປະສານງານໃຫ້ ອາຈານກໍວ່າ ແບບມີຄົນຕ້ອງການຢາກເຂົ້າຫຼາຍກວ່າຈຳນວນນັ້ນຫຍັງນະ ເຮົາກໍວ່າ ສາມາດມາໄດ້ຫຍັງເນາະ ແຕ່ວ່າບັງເອີນວ່າມື້ທີ່ເຮົາໄປດຳເນີນກິດຈະກຳມື້ທຳອິດຫັ້ນ ມັນຝົນຕົກເນາະ ຝົນຕົກ ແລ້ວແບບມັນກະພົບຄວາມຫຍຸ້ງຍາກເນາະ ເພາະວ່າທາງຢູ່ບ້ານມັນກະຍັງເປັນທາງດິນແດງຢູ່ຫັ້ນນະ ແລ້ວກະແບບອາກາດມັນກະເຢັນໆ ແຕ່ມື້ທີສອງແບບເຮົາກະຊິບອກວ່າ ມື້ທີສອງເຮົາຊິສອນເຮັດ ສອນທັງວິທີເຮັດ ວິທີເຮັດປຸ໋ຍ ເຮັດແນວໃດ ພາກທິດສະດີ ແລ້ວກະພາກປະຕິບັດຕົວຈິງ ຢາກຖ້າໝູ່ຜູ້ໃດສົນໃຈກະເຂົ້າມາຮ່ວມ ຈັ່ງຊີ້ນະ ເຂົາເຈົ້າກະເຂົ້າມາຮ່ວມຫຼາຍກວ່າມື້ທຳອິດຫັ້ນນະ. ຄືເຮົາເວົ້າຫັ້ນແຫຼະ ຄືອາທິດທຳອິດນີ້ມັນຖືກພາຍຸ ຖືກພາຍຸ ມັນກໍເລີຍຈະເປັນແບບວ່າ ຄົນຈະຄ່ອຍມາສາຍໜ້ອຍໜຶ່ງ ເຮັດໃຫ້ກິດຈະກຳເຮົາມັນບໍ່ຕົງຕາມເວລາ ໂດຍເຮົາກໍຕ້ອງໄດ້ປັບກິດຈະກຳໃຫ້ມັນເຂົ້າກັບເວລາຂອງເຮົາ ໂດຍລະອາທິດໂຕທີ່ເຮົາໄປລົງຕິດຕາມປຸ໋ຍ ທິດນັ້ນມັນກໍຈະຖືກເຂົາເຈົ້າໄປກ່ຽວເຂົ້າ ຍ້ອນວ່າຝົນຫຼາຍ ຖ້າບໍ່ກ່ຽວເຂົ້າລະເຂົ້າຊິຕາຍຊີ້ນະ ແບບວ່າມັນບໍ່ຕໍ່ເນື່ອງກັນເນາະ ຄົນທີ່ມາອາທິດແລ້ວນີ້ ທິດນັ້ນກໍບໍ່ໄດ້ມາ ເພາະວ່າຕ້ອງໄປກ່ຽວເຂົ້າ ຈັ່ງຊີ້ນະ ໂດຍ. ມື້ທີ່ແບບເຮົາໄດ້ປຸ໋ຍແລ້ວອີ່ຫຍັງແລ້ວເນາະ ແບບມັນຈະມີນ້ອງສອງຄົນອີ່ຫຍັງຊີ້ ເຂົາເຈົ້າກໍຍ່າງມາ ເອື້ອຍຂອບໃຈເດີທີ່ມາສອນພວກເຮົາອີ່ຫຍັງຊີ້ນະ ແບບມັນກໍແບບປຶ້ມຫັ້ນນະ ແບບເຮົາຕັ້ງໃຈນະ ເຮັດຈັ່ງຊີ້ ແບບເຂົາເຈົ້າກໍເຫັນຄວາມຕັ້ງໃຈເຮົາອີ່ຫຍັງຊີ້ນະ ໂດຍ. ຄືອັນນີ້ປະທັບໃຈຫຼາຍເນາະ ມີນ້ອງຜູ້ໜຶ່ງທຳອິດເນາະ ລາວມາເຮັດປຸ໋ຍ ແຕ່ວ່າລາວວ່າລາວເມືອແລ້ວນະ ລາວວ່າລາວຂີ້ຄ້ານເຮັດ ລາວວ່າແບບມາຮຽນເອົາຊື່ຊີ້ນະ ແຕ່ວ່າຕອນເຮົາເຮັດປຸ໋ຍແລ້ວ ເຮົາຈະແຈກເດ້ ແຈກປຸ໋ຍທີ່ວ່າພວກເຮົາເຮັດເນາະ ໃຫ້ແຕ່ລະຄົນ ແລ້ວພໍລາວເອົາປຸ໋ຍໂຕນັ້ນຫັ້ນໄປໃຊ້ ແລ້ວລາວວ່າມັນໄດ້ຜົນດີ ມັນໄດ້ຜົນດີລະ ນ້ອງສາວຄົນນັ້ນນະ ໄດ້ບອກວ່າ ເອື້ອຍ ທຳອິດນ້ອງວ່າຊິບໍ່ເຮັດແລ້ວນະ ນ້ອງຂີ້ຄ້ານ ແຕ່ແບບພໍເຮົາເອົາໄປໃຊ້ແລ້ວວ່າມັນດີອີ່ຫຼີຊີ້ນະ ແລ້ວລາວນະໄດ້ໄປເອົາກາກນ້ຳຕານທີ່ວ່າເຮົາໃຫ້ກັບໂຮງຮຽນນະ ໂດຍໄປຂໍກາກນ້ຳຕານ ແລ້ວກໍມາເຮັດຕື່ມ ແບບວ່າມັນໄດ້ດີ ແລ້ວແບບວ່າຊິບໍ່ເຮັດກໍໄດ້ເຮັດຫັ້ນນະ ຍ້ອນວ່າຈັ່ງຊີ້ລະ ໂດຍປະທັບໃຈ. ຄວາມບ້ານ ວ່າແຕ່ລະຄົນຫັ້ນຢູ່ບ້ານໃດ ແລ້ວກະແຊກັນວ່າແຕ່ລະບ້ານຫັ້ນມີຄວາມຂາດເຂີນຫຍັງແດ່ ມີຄວາມຕ້ອງການຫຍັງແດ່ທີ່ວ່າມີຄວາມສຳຄັນທີ່ສຸດຫັ້ນ ແມ່ນພວກເຮົາຈະສ້າງອ່າງເກັບນ້ຳ ແລ້ວກະອ່າງເກັບນ້ຳເປື້ອນພ້ອມ ໃຫ້ແກ່ໂຮງຮຽນ ມສ ໂຮງຮຽນ ເມືອງພູຄູນ ແຂວງຫຼວງພະບາງ. ຂໍ້ຫຍຸ້ງຍາກກະມີບາງຢ່າງ ກະຄືວ່າການກະກຽມເຄື່ອງນຸ່ງຫົ່ມ ແລ້ວກະກະກຽມໃນອຸປະກອນທີ່ວ່າຈະໄປເຮັດໂຄງການ. ຕອນຊ່ວງເຮັດກິດຈະກຳມັນກະມີບັນຫາຫຼາຍພໍສົມຄວນເນາະ ເພາະວ່າໃນຊ່ວງທີ່ວ່າລົງປະຕິບັດຕົວຈິງ ໃນຊ່ວງນັ້ນກະຄືມັນເປັນຊ່ວງທີ່ວ່າໜາວ ແລ້ວກະເປັນຊ່ວງທີ່ວ່າຝົນຕົກແດ່ ເພາະວ່າຢູ່ເມືອງພູຄູນເນາະ ແລະ ບ້ານພູວຽງຫັ້ນມັນຈະຢູ່ເນີນພູແມ່ນບໍ່ ແລະ ຊ່ວງນັ້ນນະຝົນຕົກຕະຫຼອດ ແລ້ວບາດນີ້ໃນການທຳມາຫາກິນຂອງເຮົາກໍແບບຫຍຸ້ງຍາກ. ກໍມີຄວາມປະທັບໃຈທີ່ວ່າໄດ້ໄປຊ່ວຍເຫຼືອເຂົາເຈົ້າ ປະທັບໃຈທີ່ວ່າເຂົາເຈົ້າມີການຕ້ອນຮັບເປັນຢ່າງດີ ໃຫ້ທີ່ພັກພາອາໄສ ແລ້ວກໍອາຫານການກິນ. ກິດຈະກຳແລ້ວເນາະ ພວກເຮົາກໍມີຄວາມປະທັບໃຈທີ່ສຸດທີ່ວ່າໄດ້ຊ່ວຍເຫຼືອໃຫ້ບ້ານໃດບ້ານໜຶ່ງເນາະ ກໍຄິດວ່າທາງໂຮງຮຽນເຂົາເຈົ້າກໍຈະໃຊ້ນຳໃຫ້ມັນເປັນປະໂຫຍດເນາະ ນັກຮຽນນັກສຶກສາເຂົາເຈົ້າຈະບໍ່ໄດ້ຂາດໂຮງຮຽນອີກ ແລະ ເຂົາເຈົ້າແບບຈະບໍ່ຖ່າຍແບບສະສາຍເນາະ ຈະໃຊ້ນຳໃຫ້ມັນເປັນປະໂຫຍດ ແລ້ວກໍ